ເອົາ ພີ່ນ້ອງ ເປີດພາບມາ ມື້ນີ້ຢູ່ທີ່ບ້ານປ້າອອດ ພີ່ນ້ອງເອີຍ ແວ່ປ້າອອດກ່ອນ ຈຶ່ງຊິລົງໄປອັບເດດບ້ານ ອັບເດດເຮືອນ ໃຫ້ FC ໄດ້ເບິ່ງ ພີ່ນ້ອງເອີຍ. ໂອ້ ຈູດໄຟ ຄວັນລຸກກົວຢູ່ນີ້. ເຮັດໄປສັງປ້າອອດ? ໂດຍ ໜຶ້ງເຂົ້າ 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 ໜຶ້ງເຂົ້າສຸກແລ້ວບໍ່ນີ້ຫະ? ໂດຍ ໜຶ້ງເຂົ້າສຸກແລ້ວ ພີ່ນ້ອງເອີຍ. ໂດຍ ສະບາຍດີເດີ. ໂດຍ ໂດຍ ເຮົາກໍຂຶ້ນມາຫາເຮັດວຽກ ຫາຮູບນັ້ນຮູບນີ້ ແລ້ວກໍມາໜຶ້ງເຂົ້າບັດ. ໂດຍ ເພາະຫຍັງເຮົາກະຕືລືລົ້ນ ເພາະວ່າເຮົາບໍ່ເຄີຍໄດ້ ເຮົາຢາກໄດ້. ໂດຍ ປົກກະຕິແລ້ວ ຄົນເຮົາບໍ່ເຄີຍໄດ້ ເຮົາກໍ ໂອ້ຍ ເຮົາໄດ້ ເຮົາແຮງເຮັດ ຢາກໃຫ້ ຕັດໄມ້ຕັດຕອກ ຂຸດຂີ້ເຫຍື້ອ ພອນແປນເນາະ. ແມ່ນ ແປນກໍແປນເຮົານີ້ແຫຼ້ວ ຄັກເດ້ ຄັນມັນສະອາດສະອ້າງເດ້ ຢູ່ກໍສະຫວາດສະເຫວີຍ ເນາະ ຄົນຜູ້ດຽວ ຮຸບໜ້າຮຸບຫຼັງ. ແມ່ນ ນີ້ ແມ່ນ ຜູ້ດຽວຈັບໜ້າວິດຫຼັງ ຈັບຫຼັງວິດໜ້າ ແລະ ຄ່ອຍເຮັດໄປແຫຼະປ້າ. ຍັງວ່າ ມື້ລະເລັກມື້ລະໜ້ອຍ ໃຈກໍບໍ່ທັນ. ແມ່ນ ຊົມຜູ້ດຽວຫັ້ນແຫຼະ ໄດ້ມື້ຊ່ຳໃດກໍເອົາ ເຮົາເຮັດຂອງເຮົາເອງເດ້. ໂດຍ ດີກວ່າເຮົາບໍ່ເຮັດເດ້ເນາະ ມັນແປນກໍຢູ່ກໍ ໂອ້ຍ ແຮງດີໃຈແລ້ວ ມາໄດ້ປານນີ້ແລ້ວ ຂ້ອຍຈົນວ່າ ໂອ້ຍ ຈົນຕື່ນ ຈົນບໍ່ຈັກແນວຢາກເຮັດ. ໂດຍ ແບບວ່າຕື່ນຕັນ ມັນຕັນຈົນວ່າຕັນປັນຍາວ່າຈັກຊິເຮັດຫຍັງ. ຄິດບໍ່ອອກ ໂສ້ເຂົາ ມັນອຶ້ງໄປເລີຍບໍ່? ອຶ້ງ. ເອີ ໝາຍເຖິງແບບວ່າ ຊີວິດກູນີ້ ບໍ່ຄິດວ່າຊິເປັນໄປໄດ້ເນາະແບບນີ້. ລາງເທື່ອກໍນັ່ງຊຶ້ງຢູ່ ນັ່ງຄິດເວີ ຄິດເບີໄປທາງອື່ນພຸ້ນເນາະ. ແມ່ນ ໃຈລອຍໄປທາງອື່ນພຸ້ນ ພີ່ນ້ອງເອີຍ. ທາງອັນປ້າອອດເພິ່ນກໍດີ ບໍ່ເຄີຍໄດ້ ບໍ່ເຄີຍ ໄດ້ ບໍ່ເຄີຍເກີດ. ແມ່ນ ບໍ່ເຄີຍຄິດມາກ່ອນວ່າຊິໄດ້ແບບນີ້ນະ ບໍ່ຝັນໃນຊີວິດນີ້ຮະ. ຕື່ນຕັນແຮງ ຕື່ນຕັນໃຈ ແຕ່ມັນປຶ້ມ ລາງເທື່ອກໍຈົນໄຫ້ ໄຫ້ລົງທາງຫົວໃຈກໍມີ. ລາງເທື່ອເວລາພວກເຈົ້າສຳພາດ ບໍ່ຢາກເວົ້ານຳພວກເຈົ້າຫຍັງ ນ້ຳຕາມັນຈະໂຄດອີກນີ້. ໂອ້ ຊຶ້ງແຮງ. ໂອ້ຍ ພີ່ນ້ອງເອີຍ ບໍ່ເວົ້າ ຢາກໄຫ້ດຽວນີ້ ແລ້ວກໍບໍ່ຢາກໃສ່ໃນກ້ອງ ກໍຊິວ່າ ເຂົາຊິວ່າຫຼິ້ນລະຄອນໃສ່ ມັນບໍ່ແມ່ນຫຼິ້ນລະຄອນ ໝາຍເຖິງມັນ ຄວາມທຸກມັນມາຮອດແລ້ວ ບັດຄວາມດີມັນມາເພີ່ມ ບັດນີ້ຄວາມມີມັນມາຮຸ່ງມາເຮືອງ. ໂດຍ ມັນກໍເລີຍແບບວ່າມັນຕື່ນ ມັນກໍເລີຍແບບ ນ້ຳຕາມັນກໍໄຫຼ ບໍ່ຢາກໄຫຼມັນກໍໄຫຼອອກເອງ. ມັນເຮົາຊາບຊຶ້ງເນາະ ມັນເຮົາຊາບຊຶ້ງ ແມ່ນ ເຮົາບໍ່ເຄີຍໄດ້ ຜູ້ໃຫຍ່ໃຈດີເພິ່ນກໍມາຊ່ອຍ. ໂດຍ ກໍດີໃຈ ເຮົາບໍ່ເຄີຍໄດ້ ພວກເຈົ້າກໍເປັນສະພານເຂົ້າມາ ກໍດີໃຈໄປອີກ. ໂດຍ ມັນເລີຍຕື່ນຕັນໄປໝົດທຸກສິ່ງທຸກຢ່າງ ຈັກຊິເຮັດຫຍັງກໍເລີຍແບບວ່າຕັນປັນຍາ ເຮັດຫຍັງກໍບໍ່ຖືກບາດນີ້. ແມ່ນ ມີແຕ່ວ່າ ພວກເຈົ້າເຮັດນັ້ນເດີ ເຮັດ ຈັກ ລາງເທື່ອກໍເຮັດນັ້ນ ດຽວຈະວ່າ ພະຍາຍາມຕັ້ງຈິດຕັ້ງໃຈ ມື້ເຊົ້າລົງໄປຫາຕັດໄມ້ຕັດຕອກ ແລ້ວກະຂຶ້ນມາ ຈັ່ງວ່າມາໜຶ້ງເຂົ້າໜຶ້ງນ້ຳ. ໂດຍ ອັນນີ້ບໍ່ ຈັ່ງມາໜຶ້ງເຂົ້າຈັ່ງສວຍນະ. ແມ່ນ ເພາະວ່າເຮົາ ສ່ວນຫຼາຍເຮົາກິນເຂົ້າສວຍ. ໂດຍ ຢູ່ຜູ້ດຽວເນາະ ຂອງແນວຜູ້ໃຫຍ່ກໍ ຖ້າເຮົາຢາກຜູ້ໃດເນາະປະ. ແມ່ນ ມື້ນີ້ວ່າຊິມານຳທີມງານ ວ່າຈະພາມັນປ້າວອນໄປໂຮງໝໍ ແຕ່ວ່າເພິ່ນໄປກ່ອນແລ້ວ ເພິ່ນໄປກ່ອນຮອດນີ້ນະ ຮອດແຖວ ເພິ່ນວ່າ ແຖວນີ້ແຫຼະ. ພໍ່ແພດມາວ່າໃຫ້ຂ່າວ ຄືວ່າຈົບ ວ່າໝົດງົບແລ້ວ ກໍບໍ່ເປັນຫຍັງ ກໍບໍ່ເສຍໃຈ ກໍດີໃຈ. ໂດຍ ກໍຂອບໃຈຜູ້ໃຫຍ່ໃຈດີທຸກທີ່ມາອຸດໜູນຈຸນເຈືອຮອດມື້ປັດຈຸບັນນີ້. ໂດຍ ຖືວ່າຂອບໃຈ ຂອບໃຈຫຼາຍໆ ພວກເຈົ້າກໍຂອບໃຈຫຼາຍໆ. ໂດຍ ໄດ້ຊ່ຳນີ້ກໍຖືວ່າບຸນຫຼາຍເນາະປະ ໃຫ້ຄົນໃຫ້ຜູ້ ໂດຍ ໄດ້ຊ່ຳນີ້ກໍຖືວ່າດີຫຼາຍເດ້ເນາະ. ໂອ້ຍ ສຸດຍອດຂອງຊີວິດ. ໂດຍ ບໍ່ເຄີຍຄິດ ບໍ່ເຄີຍຄິດ ແລ້ວກໍບໍ່ເຄີຍຝັນ ໄດ້ບ້ານໄດ້ເຮືອນໄດ້ນ້ຳບາດານ ພີ່ນ້ອງເອີຍ. ໂດຍ ຖືວ່າບໍ່ເຄີຍຄິດບໍ່ເຄີຍຝັນມາກ່ອນວ່າ ແມ່ນ ວ່າຊິໄດ້ແບບນີ້ເນາະປະ. ເອີ ຄັນເພິ່ນມາຍຸຕິຕອນນີ້ກໍບໍ່ເປັນຫຍັງ ກໍໝາຍເຖິງວ່າ ເພິ່ນວ່າມັນງົບແລ້ວ ພໍ່ແພດວ່າ. ໂດຍ. ບໍ່ມີການມາຊ່ວຍເຫຼືອກໍບໍ່ເປັນຫຍັງ ກໍຂອບໃຈ ເຂົາວ່າກໍ ໂດຍ. ກໍຈົບກໍຈົບ ບໍ່ເປັນຫຍັງ. ແມ່ນ ບາງເທື່ອກໍເພິ່ນອາດຈະມີບ່ອນອື່ນທີ່ຊ່ວຍ ແບບວ່າບ່ອນບໍ່ມີເຮືອນບໍ່ມີຊານຢູ່ ກໍບາງເທື່ອກໍເປັນໄປໄດ້ ໂຕນີ້ກໍດີເນາະ. ອໍ ກໍບໍ່ເສຍໃຈ ແລະກໍບໍ່ເປັນຫຍັງ. ໂດຍ. ມາຮອດຂັ້ນນີ້ແລ້ວກໍຖືວ່າດີໃຈ ດີໃຈຫຼາຍໆ ບໍ່ເສຍໃຈຈັກໜ້ອຍເລີຍ. ໂດຍ. ເພາະວ່າແຕ່ກ່ອນເຮົາກໍບໍ່ໄດ້ເຄີຍຄິດວ່າຊິມີແບບນີ້ເນາະ. ແມ່ນ ຂອງເຮົາທຸກມາຢູ່ແລ້ວ. ໂດຍ. ເຮົາຍາກຈົນມາຢູ່ແລ້ວ ຄວາມລຳບາກເຮົາກໍມີຫຼາຍ. ໂດຍ. ເຮົາບໍ່ໄດ້ຄິດວ່າປັນຍາຂອງເອງເຮົາເຖົ້າແລ້ວ ເຮົາຍ່າງໄດ້ກໍຢ່າງເກັ່ງ ໄດ້ເງິນແຕ່ຊື້ກິນຊື້ຢູ່ເທົ່ານັ້ນ ມັນບໍ່ມີດອກປັນຍາຊິມາເຮັດເຮືອນເຮັດຊານ ຢ່າງໜ້ອຍກໍໄປຫາຕັດໄມ້ປ່າມາເຮັດຕູບເຮັດກະທ່ອມຄືເກົ່າຫັ້ນແຫຼະ. ເທົ່ານັ້ນເນາະ. ແມ່ນ. ຄັນວ່າເຮົາ ສັງກະສີກໍສັງກະສີຂາດຫັ້ນແຫຼະ. ສັງກະສີຂາດ ແບບເຮົາມ້າງອອກກັບເບົາແອນແມ່ນບໍ່? ແມ່ນ ເທົ່ານັ້ນ. ຕາບຕໍ່ສອງຊັ້ນສາມຊັ້ນເນາະ ປະ. ນີ້ເພິ່ນມາອຸ້ມສົບບາດນີ້ ໂອ້ຍ ຄວາມດີໃຈກໍແຮງເພີ່ມພູມ ຈັ່ງວ່າສາທຸເດີ ໃຫ້ເຈລີອັນ ໃຫ້ເພິ່ນຮັ່ງເພິ່ນມີ ໃຫ້ເພິ່ນສຸຂັງມັ່ງມີ ສຸຂະພາບແຂງແຮງ ຢ່າໃຫ້ເພິ່ນທຸກເພິ່ນຍາກ ຢ່າໃຫ້ເພິ່ນລຳບາກກາກກຳ ໃຫ້ເພິ່ນມີແຕ່ສຸຂະພາບແຂງແຮງ ໄປຊົ່ວຊີວາວັງ ຊ່ວຍຄົນທຸກຄົນຍາກຕໍ່ໄປ. ໂດຍ. ຊັ້ນແຫຼະ ເຮົາລົງໄປອັບເດດເຮືອນໃຫ້ FC ເພິ່ນເບິ່ງກ່ອນປະ. ໄປ ພີ່ນ້ອງເອີຍ ບາດນີ້ລົງໄປເບິ່ງທາງ ເຂົາບໍ່ໄດ້ໄປບໍ່? ໂດຍ ບໍ່ໄປກໍໄດ້ ລົງໄປເບິ່ງທາງບ້ານປ້າອອດ ພີ່ນ້ອງເອີຍ. ຕອນນີ້ ເພາະວ່າມື້ວານນີ້ບ່າວໄພກັບແຕ່ເວັນແດ່ ພີ່ນ້ອງເນາະ ມີວຽກມີພາລະກິດທາງບ້ານ ກໍເລີຍເມືອແຕ່ເວັນແດ່ ພີ່ນ້ອງເອີຍ. ບັດນີ້ຈະໄປອັບເດດວ່າເພິ່ນເຮັດໄປຮອດໃສແລ້ວ ພີ່ນ້ອງເນາະ. ພຸ້ນແຫຼະ ພີ່ນ້ອງເອີຍ ຈາກບ່ອນທີ່ປ້າອອດເພິ່ນພັກເພິ່ນເຊົານີ້ກໍໄກເຕີບໄດ໋ ພີ່ນ້ອງເນາະ. ເຮົາຕ້ອງຍ່າງໄປ ຊິປະມານ 50 ແມັດນີ້ແຫຼະ ພີ່ນ້ອງເອີຍ. ພາ FC ຍ່າງເລາະ ບັດນີ້ຮະ. ມື້ນີ້ວ່າຈະເຂົ້າມານຳທາງພໍ່ນ້ອງແພດ ແລ້ວກໍທາງບ່າວໂອລິເພິ່ນ ພີ່ນ້ອງເອີຍ. ເພິ່ນເວົ້າກັນວານນີ້ວ່າຈະພາທາງແມ່ປ້າວອດນີ້ໄປກວດພະຍາດຄືນວ່າຊັ້ນເນາະ. ມາແລ້ວກໍທາງທີມງານເພິ່ນອອກໄປກ່ອນ ເພິ່ນໃກ້ຈະຮອດໂຮງໝໍແລ້ວ ພີ່ນ້ອງ. ບ່າວກະໄພມາຮອດ ມາສວຍກໍບໍ່ທັນ ກໍເລີຍບໍ່ໄດ້ໄປນຳເພິ່ນມື້ນີ້ ພີ່ນ້ອງເອີຍ. ຕ້ອງຂໍໂທດຂໍອະໄພນຳທາງພໍ່ນ້ອງແພດ ແລ້ວກໍທາງບ່າວໂອລິ ພີ່ນ້ອງ ທີ່ວ່າບໍ່ໄດ້ໄປນຳເນາະ. ໂອ້ ພີ່ນ້ອງ ບັດນີ້ຮະ ແອ້ມຜ້າກະຈາດລຽບຮ້ອຍ ຂ້າງນີ້ມີປ່ອງ ຢ້ຽມ ພີ່ນ້ອງເນາະ. ຄືຈະວ່າມຸງນີ້ ຄືຊິຍ່າງເທົ່ານີ້ ພີ່ນ້ອງເອີຍ ຊິຍ່າງຢູ່ປະມານສາມແຜ່ນ ອັນໂຕເພິ່ນມຸງນີ້ ພີ່ນ້ອງເນາະ. ໂທ້ ຄັກອີ່ຫຼີບາດນີ້ຮະ. ໄດ້ສ່ຳນີ້ກໍບຸນຫຼາຍແລ້ວ ລາວວ່າ ປ້າອອດລາວເວົ້ານະ ບໍ່ຄິດບໍ່ຝັນມາກ່ອນວ່າຊິໄດ້ແບບນີ້ ລາວວ່າ ດີໃຈ ປາບປື້ມໃຈ ຕັນໃຈ ພີ່ນ້ອງເອີຍ. ນີ້ແຫຼະເນາະ ທາງອັນປ້າອອດກໍເພິ່ນບໍ່ເຄີຍໄດ້ ພີ່ນ້ອງເອີຍ. ອໍ ລາວມາພັນໄມ້ພັນຕອກແຖວນີ້ ແປນເບິດອັນນີ້ຮະ. ໂອ້ ແປນເຕີດບາດນີ້ ແຖວນີ້ແປນຄັກປານຫຍັງ ພີ່ນ້ອງເອີຍ. ພີ່ນ້ອງເນາະ ໄດ້ເຮືອນງາມ ປ້າອອດກໍດີ ພີ່ນ້ອງເອີຍ. ບາດນີ້ຮະ ຊ່ຳຊິຢູ່ແລ້ວ ຊ່ຳນີ້ກໍດີ ແຕ່ຊ່ຳນີ້ກໍສຸດຍອດແລ້ວ ພີ່ນ້ອງເນາະ. ຕ້ອງຈ້ອງຢູ່ ພີ່ນ້ອງ ສົມສ່ວນບາດນີ້ຮະ. ນີ້ແຫຼະ ພີ່ນ້ອງເອີຍ. ເອົາ ຊູມເຂົ້າມາໃກ້ໆ ບາດນີ້ ໃຫ້ FC ໄດ້ເບິ່ງ ພີ່ນ້ອງເນາະ. ບ້ານປ້າອອດ ພີ່ນ້ອງເອີຍ ນີ້ແຫຼະບ້ານປ້າອອດ. ບໍ່ເຄີຍຄິດ ບໍ່ເຄີຍນຶກ ບໍ່ເຄີຍຝັນ ລາວວ່າ ປ້າອອດວ່າຈະໄດ້ຈັ່ງຊີ້ ກໍຄືທາງປ້າອອດເພິ່ນເວົ້າຫັ້ນແຫຼະ ພີ່ນ້ອງເອີຍ. ກໍດີໃຈ ປາບປື້ມໃຈ ບໍ່ເຄີຍຄິດ ບໍ່ເຄີຍຝັນວ່າຈະໄດ້ເນາະ ແຕ່ແລ້ວກໍມີວັນນີ້ ທີ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນແຫຼະພີ່ນ້ອງເອີຍ ທີ່ຍື່ນມືເຂົ້າມາຊ່ວຍເຫຼືອທາງປ້າອອດເນາະ ກໍຂໍໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນຈົ່ງຢູ່ດີມີແຮງເດີ ພໍ່ແມ່ພີ່ນ້ອງ ຂໍໃຫ້ເພິ່ນຈົ່ງສຸກກາຍສະບາຍໃຈ ໄປທາງໃດກໍໃຫ້ເດີນທາງຕະຫຼອດປອດໄພພີ່ນ້ອງເອີຍ ທີ່ເພິ່ນມີນ້ຳໃຈອັນງົດງາມ ແລະກໍອັນຍິ່ງໃຫຍ່ດັ່ງມະຫາສະໝຸດ ທີ່ຊ່ວຍເຫຼືອມະນຸດມະນາ ຄົນຮ່ວມໂລກແຜ່ນດິນ ຄົນທຸກຄົນຍາກ ຄົນລຳບາກລຳບົນ ຄົນຈົນ ບໍ່ມີອັນຈະກິນອັນຈະຢາກພີ່ນ້ອງເອີຍ ກໍຂໍໃຫ້ບຸນຄ້ຳນຳສູ່ເພິ່ນເດີເນາະ. ຈັ່ງໃດກໍດີໃຈນຳປ້າອອດຫຼາຍພີ່ນ້ອງເອີຍ ເຖິງວ່າຈັ່ງໃດກໍຕາມພີ່ນ້ອງເນາະ ຈະວ່າມີການຊ່ວຍເຫຼືອເຂົ້າມາອີກ ຫຼືວ່າຈັ່ງໃດກໍແລ້ວແຕ່ຜູ້ໃຫຍ່ເພິ່ນພີ່ນ້ອງເອີຍ. ທາງບ່າວຄຳໄພກໍມີແຕ່ໄດ້ມາຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມກັນຕໍ່ຫັ້ນແຫຼະພີ່ນ້ອງເນາະ. ຈັ່ງໃດກໍມື້ນີ້ທາງລຸງຊ່າງເພິ່ນກະຢູ່ເຮັດຄົນດຽວເພິ່ນພີ່ນ້ອງເອີຍ. ປ້າແຕວເພິ່ນກໍພາປ້າວອນໄປທາງໂຮງໝົດໂຮງໝໍພຸ້ນແຫຼະເນາະມື້ນີ້ນະ. ອ້າໂທ້ ແດດແທ້ພີ່ນ້ອງເອີຍ ມື້ນີ້ແດດເດີ ມື້ນີ້. ວານນີ້ຍັງວ່າບໍ່ຄ່ອຍແດດປານໃດ ມື້ນີ້ແດດແຮງມື້ນີ້ຫະ. ເຮັດຜູ້ດຽວເດ້ເນາະມື້ນີ້ນະ. ເຮັດຜູ້ດຽວ ທາງໝໍນັ້ນໝໍນັ້ນ ຢ້ານແມ່ມັນບອກໄປຫຍັງ ເພື່ອເພິ່ນຊິມາແຕ່ໂຮງໝໍເນາະພໍ່ລຸງ. ແມ່ນ ອອກໄປວ່າຢາກອັນນັ້ນ ວ່າໄປເອົາເລືອດອອກ ເພິ່ນວ່າ. ໃຜ ອັນຜູ້ລູກຊາຍບໍ່? ນີ້ແຫຼະ ໂອ້ ວ່ານັ້ນ ວ່າໃຫ້ໄປເອົາເລືອດອອກຢູ່ໂຮງໝໍ. ຜູ້ລູກຊາຍຫັ້ນວ່າໃຫ້ໄປເອົາເລືອດອອກຢູ່ໂຮງໝໍ. ແມ່ເພິ່ນນັ້ນແຫຼະ ແມ່ເພິ່ນໄປກ່ອນນະ ຜູ້ໄປໂຮງໝໍແລ້ວ ແລ້ວຖ້າໂທມາເດີວ່າຈະໄປ ນີ້ກໍທາງເຂົາໂທມານະ. ຍັງບໍ່ທັນໄປບໍ່ລູກຊາຍນະ? ຍັງ ຍັງຢູ່ເຮືອນຢູ່. ແມ່ນ ຖ້າວ່າທາງປ້າວອນເພິ່ນວ່າຢາກໃສ່ເລືອດແຫຼະ ຈະໃຫ້ເພິ່ນຜູ້ນີ້ນັ້ນໄປ. ແມ່ນ ໄປນຳຫຼັງ ຖ້າແມ່ໂທມາວ່າ ຢູ່ເຮືອນພຸ້ນ ໃຫ້ແມ່ໂທມາ. ເພິ່ນ ຍັງບໍ່ຫຼາຍປານໃດເນາະ. ຍັງບໍ່ຫຼາຍ ຍັງແຕ່ອັນໄປປະຕູທາງໜ້າແລ້ວກໍແອບ. ອັນມຸງນີ້ຍັງຈັກແຜ່ນ? ມຸງຍັງສາມແຜ່ນບໍ່ພໍ່ລຸງ? ແມ່ນ ແມ່ນ. ໂທ້ ພີ່ນ້ອງເອີຍ ທາງທີມງານກໍໂທມານຳນີ້ຮະ ຈັກຊິໄປທາງໃດບາດນີ້. ຍັງສາມແຜ່ນນີ້ແຫຼະ ເຮົາໃສ່ ຄັນວ່າມັນບໍ່ໄດ້ໄປກໍຕອນເຊົ້ານີ້ກໍແລ້ວ ແລ້ວກໍເຮັດແອ້ມໄປຫັ້ນໄປນີ້. ມັນແດດເນາະລຸງເນາະ. ໂອ້ ແດດ ເຊົາຝົນແລ້ວບໍ່ແດດ. ແມ່ນ ມັນແດດເດ້ພີ່ນ້ອງເອີຍ. ໂອ້ ຮ້ອນ ພໍໄດ້ແຕ່ນັ່ງຕຽງນີ້ແຫຼະ. ຮອດ ອັນເພິ່ນບໍ່ໄດ້ໂທຫາບໍ່ ຕອນນີ້ເຊົ້ານະ? ໂທຫາຢູ່ ໂທຫາແຕ່ຢູ່ບ້ານພຸ້ນແຫຼະ. ແຕ່ວ່າບໍ່ຈັກອອກມາຍາມໃດກໍໄປໃຜໄປມັນເນາະ. ແມ່ນ ເພາະວ່າທາງພໍ່ນ້ອງແພດເພິ່ນກໍວ່າໂທໃສ່ຢູ່. ທາງເຮົາກໍເລີຍວ່າຍັງຄາວຽກໜ້ອຍໜຶ່ງ ວ່າໄປຖ້າວ່າ ດຽວຊິອອກໄປຕາມຫຼັງ ດຽວຊິຕາມໄປວ່າ. ເມື່ອກີ້ນີ້ໂທຫາເພິ່ນ ເພິ່ນຮອດພຸ້ນແລ້ວ. ຮອດຮິມຂອງແລ້ວ ກໍໄປຫັ້ນອີກ ກໍບໍ່ໄກປານໃດເນາະ. ໂອ້ ຮອດແຄມຂອງແລ້ວ. ຮອດທ່າ ຮອດອັນ ທ່າຫຍັງ ທ່າແຮ່ບໍ່? ຄຸ້ມທ່າແຮ່ ຮອດແຄມຂອງພຸ້ນແລ້ວ. ແມ່ນ ບ້ານເກົ່າພຸ້ນແຫຼະ. ແມ່ນ ເພິ່ນໄປຮອດພຸ້ນແລ້ວ. ເພິ່ນໂທມາ ເພິ່ນຊິໄປໂຮງໝໍແຂວງບໍ່ ຫຼືໂຮງໝໍທະຫານ? ຄືວ່າໂຮງໝໍທະຫານ ຄືວ່າໂຮງໝໍທະຫານຫັ້ນແຫຼະ. ງໝໍທະຫານກໍພຸ້ນລະ ທາງດອນ ທາງໄປດອນເຊັງພຸ້ນລະ. ທາງນາເຊັງ ທາງບ້ານນາເຊັງນີ້ຕິບໍ່? ທາງ ແມ່ນ ແຕ່ເກົ່າເຄີຍໄປຢູ່ແຖວນາແກ ແຖວບ້ານນາແກນີ້ ແຕ່ວ່າບໍ່ໄດ້ເຄີຍໄປທາງບ້ານນາເຊັງ. ຊິຢູ່ກັບບໍ່ໄກກັນປານໃດຕິລຸງ? ບໍ່ໄກ ມີແຕ່ທາງເສັ້ນແຄມຂອງຫັ້ນ ກ່ຽວຂຶ້ນໄປຫາໂພນສະຫວັນກໍແມ່ນເນາະ. ມັນຢູ່ຂ້າງນ້ຳປະປາ ອ່າງນ້ຳສູງໆຫັ້ນແຫຼະ. ໂດຍ. ອ່າງນ້ຳໂພນສະຫວັນຫັ້ນ. ໂດຍ. ແປະໆກັນນະ ເຈົ້າ ກາຍກັນໄປໜ້ອຍໜຶ່ງ. ເພິ່ນວ່າຊິໄປໂຮງໝໍແຂວງບໍ່ ຫຼືວ່າໂຮງໝໍທະຫານ? ຢ້ານແມ່ນໂຮງໝໍທະຫານນີ້ແຫຼະ. ໂຮງໝໍທະຫານນີ້ແຫຼະ ໂຮງໝໍແຂວງມັນຍາວເດ້. ໂດຍ. ມັນເຂົ້າຫັ້ນນີ້ຍາວໂລດ. ລູກຊາຍຫັ້ນຍັງບໍ່ໄດ້ໄປເນາະ? ຍັງຟັງໂທລະສັບຢູ່ດຽວນີ້. ໂດຍ. ຍັງຟັງໂທມາຢູ່. ຄືທາງແມ່ປ້ານີ້ວ່າ ຄັນວ່າໄປກວດແລ້ວເພິ່ນຢາກໃສ່ເລືອດ ແລ້ວຊິໃຫ້ລູກຊາຍໄປຕາມຫຼັງ. ແມ່ນ. ຊິເອົາເລືອດລູກຊາຍນີ້ບໍ່? ກໍວ່າແນວນັ້ນແຫຼະ. ມັນຊິຖືກກັນຢູ່ບໍ່ເນາະ? ກຸ່ມດຽວກັນບໍ່? ຫຼືວ່າເລືອດໃຜກໍຖືກເບິດບໍ່ພໍ່ລຸງ? ບໍ່ຖືກແລ້ວ ຖືກແຕ່ບໍ່ຖືກເລືອດ. ມັນຕ້ອງກຸ່ມໃຜກຸ່ມມັນເນາະ. ກຸ່ມເບເດ້ ກຸ່ມເບ ບໍ່ກຸ່ມຫຍັງ. ໂອ້ ເລື່ອງເລືອດ. ໂດຍ. ບໍ່ແມ່ນວ່າແບບເຮົາຊິໃສ່ໃຜໄດ້ຖືກເບິດ ມັນບໍ່ແມ່ນເນາະ. ບໍ່ໄດ້. ມັນຕ້ອງໄປຕາມກຸ່ມມັນ ພີ່ນ້ອງເອີຍ. ຄັນເຂົາກໍເອົາລູກເຂົາແຫຼະເນາະ ລູກເຂົາກໍຍັງບໍ່ຖືກ ຫຼືວ່າແນວໝາກນັ້ນກໍໄດ້ ແຕ່ວ່າເອົາແຕ່ເລືອດໝາກນີ້. ຟັງເວົ້ານີ້ ເຄີຍເອົາເລືອດເພິ່ນຜູ້ນີ້ ເອົາເລືອດລູກຊາຍເຈົ້ານີ້ໄປໃສ່ແລ້ວບໍ່ ແຕ່ກ່ອນ? ແຕ່ວ່າຖືກກັນ. ແມ່ນ. ມັນໃສ່ເທື່ອໜຶ່ງນະ. ເອົາໃສ່ປ້າວອນນີ້ໄດ໋. ໂອ້ ພີ່ນ້ອງເອີຍ ເຄີຍໄປຟອກເລືອດມາແລ້ວ ດົນແລ້ວບໍ່ ອັນພໍ່ລຸງເພິ່ນໄປຟອກເລືອດມາ? ໂອ້ ດົນແລ້ວໄດ໋. ໄດ້ຈັກປີ ຈຳໄດ້ບໍ່? ໄດ້ບໍ່ຈັກ 5-6 ປີ ຫຼືວ່າກວ່າ? ໂອ້ຍ ບໍ່ຮອດດອກ ບໍ່ຮອດດອກ ເພິ່ນເປັນມານີ້ກໍ 1 ປີປາຍໜຶ່ງ. ໂອ້. ປີກາຍນີ້ນະ. ໄປຟອກຫວ່າງປີ 2 ປີນີ້ເນາະ. ແມ່ນ ຫວ່າງ 5-6 ເດືອນນີ້ນະ 6-7 ເດືອນ. ໂດຍ. ໄປຟອກມາແລ້ວເປັນຈັ່ງໃດ ເພິ່ນກໍຫັນບໍ່? ວ່າ ຍ່າງໄດ້ບໍ່ ຫຼືວ່າຈັ່ງໃດ? ໄປຈັ່ງຊັ້ນນະ ຍ່າງໄດ້ຢູ່ ປົກກະຕິຢູ່. ຍ່າງໄດ້ຢູ່ເນາະ. ແມ່ນ. ອັນເຮົາໄປຟອກເລືອດມາແລ້ວນະ. ແມ່ນ ຍ່າງໄດ້. ໂອ້ ກໍດີແລ້ວ ຄັນວ່າແນວນະ. ພໍໂກກໆ ຕັ້ງແຕ່ປານນີ້ແຫຼະ ຫຼັງຄົດຫຼັງກົງປານນີ້ແຫຼະ ເຈັບຫັ້ນເຈັບນີ້.